ມື້ນີ້ເດັກນ້ອຍໄດ້ຫຼິ້ນຟຣີເດີພີ່ນ້ອງ. ໃນສວນສະໜຸກເພິ່ນເປີດໂອກາດຄືນກຳໄລໃຫ້ເດັກໆເນາະ. ສະບາຍດີ ສະບາຍດີທຸກຄົນ. ມື້ນີ້ພົບກັບບ່າວຄຳແພງ ພາກິນພາທ່ຽວພີ່ນ້ອງ. ມື້ນີ້ພາພີ່ນ້ອງເຮົາມາເລາະຊົມບັນຍາກາດສວນສະໜຸກບຶງທາດຫຼວງພີ່ນ້ອງ. ໄປ ໄປຊົມນຳກັນເລີຍ. ນີ້ແມ່ນບຶງທາດຫຼວງນະ, ມື້ນີ້ມີງານເນາະ. ລົດຫຼາຍຂະໜາດພີ່ນ້ອງເນາະມື້ນີ້. ອັນນີ້ແມ່ນບຶງທາດຫຼວງເດີ. ມື້ນີ້ສວນສະໜຸກເພິ່ນໃຫ້ເຂົ້າຟຣີເນາະ, ຫຼິ້ນຟຣີ. ກໍເລີຍວ່າຊິລອງມາເບິ່ງ ມີຄົນມາຫຼາຍ ຫຼາຍພີ່ນ້ອງ. ບ່ອນນີ້ຍັງເປັນ ອາກາດຍັງສົດຊື່ນຢູ່ແຖວນີ້ ເພາະວ່າເປັນບ່ອນເຂົາເຈົ້າມາອອກກຳລັງກາຍເນາະ, ເປັນບ່ອນເພິ່ນ ຄົນເຮົາມາອອກກຳລັງກາຍ. ນີ້ ສວນສະໜຸກມັນຢູ່ທາງໜ້ານີ້ເດ້. ຊິໄດ້ຂຶ້ນເຂົ້າໄປຖ່າຍເນາະ, ຫາກວ່າມີໂອກາດໄດ້ມາເດ້ພີ່ນ້ອງ. ນີ້ມີງານຄຶກຄື້ນຫຼາຍພີ່ນ້ອງນີ້. ລົດຮັບສົ່ງກອກໆ. ໂອ້ ພຸ້ນ ລົດຈອດຈົນອ້ອມເລີຍພຸ້ນນະ, ຄວາມຫຼາຍເນາະ. ສວນສະໜຸກບຶງທາດຫຼວງພີ່ນ້ອງເນາະ. ຕອນນີ້ກຳລັງຢູ່ສວນສະໜຸກບຶງທາດຫຼວງເດີນີ້, ບ້ານນ້ຳແຂງ ໂລກແຫ່ງຫິມະ. ມື້ນີ້ເຂົ້າຟຣີເດີ. ພວກເຮົາມີໂປຣໂມຊັນຫຼຸດລາຄາພິເສດສຳລັບບັດ VIP ລາຄາພຽງ 300,000 ກີບຕໍ່ໜຶ່ງທ່ານ ເຂົ້າໄດ້ 100 ມື້ເລີຍ ທຸກເດືອນມື້ລະຄ່າ ແລະ ຍັງສາມາດຜ່ານເຂົ້າໄດ້ສອງຄົນເລີຍ. ໄປດິນກ່ອນ ຫາພໍ່ທາງອອກເດີ ພໍ່ຖ້າຢູ່ ຍາມວ່າພໍ່ຖ້າຢູ່ຕອນນີ້ເລີຍ. ຂີ່ລົດມັນຂັບບໍ່ໄດ້ ມັນຜູ້ໃຫຍ່ຂັບ. ນັ້ນໆ ມານີ້ ມາຖາມ. ຂີ່ລົດໄຟບໍ່? ໂອ້ ແລ້ວກໍນັ້ນແມ່ນນັ່ງຕໍ່ເທື່ອຜູ້ໃດ? ຮອດໂຮງຮຽນໄດ້ແລ້ວ. ໂອ້ ຊົມບັນຍາກາດຟຣີໆ. ນີ້ເຮົາຖ້າຂຶ້ນສວນນ້ຳ. ສວນສະໜຸກ ສວນສະໜຸກ. ບຸນພັດ. ໂອ້ ມີຫຼາຍຢ່າງຫຼາຍອັນພີ່ນ້ອງເອີຍ. ຫາກໍໄດ້ເຂົ້າມາຄັ້ງແລກເນາະ. ເພິ່ນເປີດດົນແລ້ວແຫຼະ ແຕ່ບໍ່ໄດ້ມາ. ຜູ້ໃດຢາກມາກໍມາໄດ້ເດີເນາະ. ມື້ນີ້ມື້ອື່ນຟຣີເດີ ເຂົ້າຟຣີ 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 ແລ້ວກໍຫຼິ້ນເຄື່ອງຫຼິ້ນຟຣີອີກວ່າຊັ້ນເນາະ. ມາຫຼິ້ນມາຊົມໄດ້ພີ່ນ້ອງ. ນີ້ຊິພາພີ່ນ້ອງເຮົາຍ່າງຊົມບັນຍາກາດເນາະ ຢູ່ໃນສວນສະໜຸກບຶງທາດຫຼວງ. ໂອ້ ເນາະ. ອັນນີ້ລົດໄຟ ທາງລົດໄຟເດ້ ໄຟນ້ອຍ. ຍ່າງຊົມສວນສະໜຸກ. ມື້ນີ້ເດັກນ້ອຍໄດ້ຫຼິ້ນຟຣີເດີພີ່ນ້ອງ. ໃນສວນສະໜຸກເພິ່ນເປີດໂອກາດຄືນກຳໄລໃຫ້ເດັກໆເນາະ. ມີບ່ອນຫຼິ້ນບ່ອນທ່ຽວ ມີຫຼາຍຢ່າງ ສະໜອກສະນ້ຳນີ້. ລົດໄຟມາ ລົດໄຟມາ. ລົດໄຟມາ ປຸດໆ ມາແລ້ວ. ໂອ້ ນ້ຳຖ້ວມສວນສະໜຸກ. ເນາະ ໂອ້ ກວ້າງໄດ໋ນີ້ ຫາກໍມາຄັ້ງແລກ. ມາຊົມມາທ່ຽວນຳກັນພີ່ນ້ອງ ມາຊົມມາທ່ຽວນຳກັນເດີ. ມື້ອື່ນຍັງມີເດີ ຟຣີເດີ. ເວລາປົກກະຕິລະແມ່ນຄົນໜຶ່ງ 200,000 ກີບ ມາທ່ຽວນີ້ເນາະ, ແຕ່ວ່າເພິ່ນເປີດໂອກາດໃຫ້ມາຫຼິ້ນມາທ່ຽວຟຣີເລີຍ. ນີ້ ໂອ້ ຄັກໆໆ ພີ່ນ້ອງ ສວຍງາມຫຼາຍ. ເອົາ ຄລິບນີ້ມາຮອດນີ້ກໍຂໍໂຈະໄວ້ສ່ຳນີ້ກ່ອນພີ່ນ້ອງ. ຝາກຕິດຕາມ EP ທີ 2 ເດີເນາະ, ທ່ຽວສວນສະໜຸກນຳກັນພີ່ນ້ອງ. ຂໍຂອບໃຈຫຼາຍພີ່ນ້ອງ, ບາຍບາຍ.